ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມາຕິດຕາມກັນທີ່ທ່ານເລຂາທິການໃຫຍ່ໂຕເລິມ ເຂົ້າຮ່ວມພິທີເປີດນຳໃຊ້ໂຮງຮຽນຊາຍແດນຢູ່ແຂວງດຽນບຽນ. ຕອນບ່າຍວັນທີ 31 ມັງກອນ ຢູ່ບ້ານນ້ຳຈິມ 1 ຕາແສງ ຊີປາຟິນ ແຂວງດຽນບຽນ ໄດ້ດຳເນີນພິທີເປີດນຳໃຊ້ໂຮງຮຽນລະຫວ່າງຂັ້ນຊີປາຟິນ, ເຊິ່ງແມ່ນໂຄງການທຳອິດໄດ້ກໍ່ສ້າງສຳເລັດ ໃນການກໍ່ສ້າງໂຮງຮຽນເຂດຊາຍແດນ 248 ແຫ່ງ ຕາມແຈ້ງການເລກທີ 81 ຂອງກົມການເມືອງ ກ່ຽວກັບແຜນນະໂຍບາຍລົງທຶນກໍ່ສ້າງໂຮງຮຽນ 248 ແຫ່ງ ໃຫ້ແກ່ບັນດາຕາແສງຊາຍແດນໃນທົ່ວປະເທດ. ທ່ານໂຕເລິມ ເລຂາທິການໃຫຍ່ຢັ້ງຢືນວ່າ ພັກຄອມມູນິດຫວຽດນາມ ຍາມໃດກໍກຳນົດການສຶກສາ ແລະ ບຳລຸງສ້າງ ແມ່ນລັດຖະນະໂຍບາຍແຖວໜ້າ, ແມ່ນພື້ນຖານເພື່ອພັດທະນາປະເທດຊາດໂດຍໄວ ແລະ ຍືນຍົງ. ເປົ້າໝາຍລຸລ່ວງຂອງພັກລັດແມ່ນສ້າງສະພາບແວດລ້ອມທີ່ສະດວກ ເພື່ອໃຫ້ບັນດາຄູອາຈານມີຄວາມອຸ່ນອຽນໃຈປະຕິບັດງານ, ມີຄວາມສະໜິດຕິດພັນຍາວນານ, ເພື່ອໃຫ້ນັກຮຽນໄດ້ຮັບການຮ່ຳຮຽນ, ຝຶກຝົນຫຼໍ່ຫຼອມໃນເງື່ອນໄຂດີທີ່ສຸດ. ເດັກນ້ອຍທຸກຄົນເຖິງວ່າຢູ່ເຂດຫ່າງໄກສອກຫຼີກ ຫຼື ຊາຍແດນ, ລ້ວນແຕ່ມີກາລະໂອກາດທີ່ສະເໝີພາບໃນການເສີມຂະຫຍາຍກຳລັງຄວາມສາມາດ, ເຕີບໃຫຍ່ ແລະ ອຸທິດສ່ວນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດໄດ້ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ກໍໄດ້ໝົດເວລາລົງພຽງເທົ່ານີ້. ລາທ່ານຜູ້ຊົມໄປກ່ອນ. ສະບາຍດີ.